ພາຍຫຼັງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ແລ້ວ, ຈະເປັນບ່ອນອີງທີ່ສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານອາກອນລາຍໄດ້, ຊຶ່ງຄາດວ່າຈະມີຜົນໄດ້ຮັບດັ່ງນີ້. ໜຶ່ງ, ເຮັດໃຫ້ການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນລາຍໄດ້ໄປໃນລວງດຽວກັບນະໂຍບາຍຂອງພັກລັດຖະບານ ແລະນິຕິກຳອື່ນທີ່ກ່ຽວຂ້ອງ ເປັນຕົ້ນ ມະຕິ 04/ກມສພ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ນະໂຍບາຍຂອງລັດຖະບານທີ່ມີຕໍ່ຜູ້ອອກແຮງງານທີ່ມີລາຍໄດ້ຂັ້ນຕ່ຳ. ສອງ, ສ້າງມາດຕະຖານ ແລະ ຄວາມເຊື່ອໝັ້ນໃຫ້ກັບບໍລິສັດໃນການຈັດຕັ້ງປະຕິບັດລະບຽບການກ່ຽວກັບລາຄາໂອນ ແລະ ການເກັບອາກອນກຳໄລຕ່ຳສຸດຈາກບັນດາບໍລິສັດຂ້າມຊາດ ເພື່ອໃຫ້ສອດຄ່ອງກັບຫຼັກການສາກົນ. ສາມ, ເປັນມາດຕະການໜຶ່ງໃຫ້ຫົວໜ່ວຍທຸລະກິດຊຳລະສະສາງຜ່ານລະບົບທະນາຄານ ເປັນຕົ້ນແມ່ນການຊຳລະສະສາງຄ່າສິນຄ້າ ແລະ ບໍລິການທັງພາຍໃນ ແລະ ຕ່າງປະເທດ ໃນມູນຄ່າເກີນ 1 ລ້ານກີບຕໍ່ໜຶ່ງໃບເກັບເງິນ ຕາມທີ່ກຳນົດໄວ້ໃນມາດຕາ 18 ຂໍ້ 22 ຈຶ່ງສາມາດລົງເປັນລາຍຈ່າຍດ້ານສ່ວຍສາອາກອນໄດ້.